ອັນນີ້ມັນເຄື່ອງນ້ອງໝົດບໍ່? ອິງ ອັນນີ້ມັນເຄື່ອງນ້ອງໝົດບໍ່? ຫື? ແມ່ນ. ບໍ່ແມ່ນມີເຄື່ອງຜູ້ບ່າວໄດ້ບໍ່? ບໍ່. ອິງຟ້າ. ມາຊ່ວຍກັນ. ສາວແມ່ຮ້າງນ້ອຍ 17 ປີ ພີ່ນ້ອງເນາະ. ແລ້ວໃຜບອກເລີກຊັ້ນນະ? ລາວບອກເລີກນ້ອງ ຫຼືວ່ານ້ອງບອກເລີກລາວ? ລາວບອກເລີກນ້ອງ. ອໍ ເຄື່ອງຫຼາຍເດ້. ບໍ່ແມ່ນເຄື່ອງອັນຜູ້ບ່າວໄດ້ບໍ່? ບໍ່. ບໍ່ແມ່ນ. ໝາກເດືອຍ ເຂົ້າ. ປູກສາລີ ໝາກເດືອຍ ເຂົ້າ ມັນຕົ້ນໄດ້ແມ່ນບໍ່? ໂດຍ. ມັນສຳປະຫຼັງ ພີ່ນ້ອງເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເຊັ່ນເຄີຍ. ຕອນນີ້ແມ່ນບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ກະມື້ນີ້ກະບ່າວນຶກຊິຂຶ້ນໄປບ້ານພີ່ນ້ອງເນາະ, ມາແຕ່ເມືອງພຽງເນາະ ແລ້ວກະຂຶ້ນໄປບ້ານ. ບ້ານບ່າວນຶກມັນຂຶ້ນກັບເມືອງໄຊຍະເນາະ. ແຕ່ບັງເອີນພໍດີເຈີໃສ່ຜູ້ສາວງາມໆ ພີ່ນ້ອງເນາະ. ສາວລົວ ຫຼືວ່າຜູ້ສາວໄປພີ່ນ້ອງເນາະ. ງາມໆ ພີ່ນ້ອງເນາະ. ແຕ່ວ່ານ້ອງວ່າອັນເລີກກັບອັນແຟນ ຫຼືວ່າຜົວຫັ້ນນະ ດົນແລ້ວ ໄດ້ ດຽວຈັກໜ່ອຍເຮົາຊິໄປຖາມລາຍລະອຽດນຳນ້ອງເນາະ. ແບບເປັນສາວແມ່ຮ້າງນ້ອຍພີ່ນ້ອງເນາະ. ສາວແມ່ຮ້າງນ້ອຍ ບ່າວນຶກກໍຍັງບໍ່ໄດ້ຖາມອັນຊື່ ບໍ່ໄດ້ຖາມອາຍຸອັນເດີ ແລ້ວກໍບໍ່ໄດ້ຖາມອັນເລື່ອງແບບສາເຫດເປັນແນວໃດຈຶ່ງປະກັບອັນແຟນປະຜົວນະເນາະ. ສະບາຍດີນ້ອງ. ສະບາຍດີ. ສະບາຍດີ. ນ້ອງຊື່ວ່າຈັ່ງໃດເກາະ? ອິງ. ຮະ? ອິງ. ອິງ. ໂອ້ ຊື່ອິງ. ໂອ້ຍ ຊື່ເປັນຕາຮັກແທ້ເນາະ. ນ້ອງຈັກປີເກາະ? 17 ປີ. ອໍ ນ້ອງອິງ 17 ປີ ພີ່ນ້ອງເນາະ. ເມື່ອກີ້ນີ້ບ່າວນຶກເຫັນນ້ອງອັນມາແຕ່ໄຮ່ພີ່ນ້ອງນະ ກໍເລີຍທັກທາຍນ້ອງເນາະ ກໍເລີຍຖາມວ່າ ຂໍຖ່າຍຄລິບໄດ້ບໍ່ ວ່າຊັ້ນເນາະ. ນ້ອງອິງເນາະ 17 ປີເນາະ. ອັນໄດ້ຍິນເພິ່ນວ່ານ້ອງອິງແມ່ນສາວແມ່ຮ້າງແມ່ນບໍ່? ໂດຍ. ໂອ້ ສາວແມ່ຮ້າງນ້ອຍພີ່ນ້ອງເນາະ. ເປັນຕາຮັກຕາແພງເດ້ພີ່ນ້ອງເນາະ. ຊິໄປອາບນ້ຳຊັກເຄື່ອງແມ່ນບໍ່? ໂດຍ. ໂອເຄ ໄປໄກບໍ່? ຢູ່ບ່ອນໃດ? ຢູ່ລຸ່ມ. ຢູ່ລຸ່ມພຸ້ນ. ໂອເຄ ໂອເຄ ດຽວເຮົາເອົາໄປເບິ່ງບ່ອນນ້ອງໄປອາບນ້ຳຊັກເຄື່ອງເນາະ. ໄປຊ້າໆໄດ້ບໍ່ລະ? ອິງໄປຊ້າໆໄດ້ເດີ ອ້າຍນຶກຍ່າງບໍ່ທັນນີ້. ນ້ອງອິງກໍເປັນຄົນແບບເຂີນໆ ອາຍໆ ຈັກໜ່ອຍເດ້ເນາະ. ອິງ ຢູ່ໃສ? ຮະ? ຢູ່ລຸ່ມ. ອໍ ໂອ້ ຍ່າງຊ້າໆໄດ້. ອັນນີ້ແມ່ນບ້ານຫ້ວຍສະແງມເນາະ ບ້ານຫ້ວຍສະແງມ ຂຶ້ນກັບເມືອງໄຊຍະ. ອິງ ລ້ຽວມາເບິ່ງນີ້ເບິ່ງໜຶ່ງດູ ມັນຄືແບບ ໂອ້ ຍິ້ມງາມໆເດີ ໜຶ່ງ ສອງ ສາມ ອ້າຍຊິແຄບໄວ້. ງາມໆ ປາດ ນ້ອງອິງງາມແທ້. ສາວ ອັນນີ້ບໍ່? ອາບຢູ່ນີ້ບໍ່? ເອົາ ບໍ່ແມ່ນ ອັນນີ້ເດ້ຊັ້ນນະ ຄືບໍ່ອາບຢູ່ນີ້ຊັ້ນນະ? ຮະ? ອັນນີ້ບໍ່ອອກເນາະ ນີ້ກໍແມ່ນເນາະ. ໄປຊ້າໆກໍໄດ້ ນ້ອງອິງ ດຽວໄປຊ້າໆກໍໄດ້. ຟ້າປາຍແຮງພີ່ນ້ອງເນາະ. ເມື່ອກີ້ນີ້ຝົນກໍຫາກໍຕົກພີ່ນ້ອງເນາະ. ເບິ່ງທຳມະຊາດເນາະ ວິວທິວທັດງາມແຮງ. ຮະ? ອິງ ເຮືອນນ້ອງຢູ່ໃສ? ພໍດີເຈີໃສ່ນ້ອງຢູ່ເຄິ່ງທາງເນາະ ແຕ່ວ່າຍັງບໍ່ໄດ້ໄປເຮືອນນ້ອງເທື່ອເນາະ. ຕອນນີ້ຍັງບໍ່ມີແຟນໃໝ່ເທື່ອບໍ່? ບໍ່ມີເທື່ອ. ດຽວ ຖ້າອ້າຍເດ້ ດຽວ ອ້າຍໄປກ່ອນເນາະ ໃຫ້ນາງເອກຕຳຫຼັງກ່ອນເນາະ. ຄ່ອຍໆໄປໄດ້ບໍ່? ເມື່ອກີ້ນ້ອງໄປຫຍັງວະ? ໄຮ່. ໄປໄຮ່ມາ. ເອົ້າ ຄືບໍ່ໄປແຕ່ເຄິ່ງມື້? ຕອນນີ້ກະ ຝົນຕົກ 2 ໂມງ. ບໍ່ໄດ້. ຮະ? ຝົນຕົກ. ອ້າວ ຝົນຕົກແລ້ວກໍເລີຍກັບເນາະພີ່ນ້ອງເນາະ. ຢ້ານອັນຟ້າຮ້ອງຟ້າອັນເຫຼື້ອມເດ້ພີ່ນ້ອງເນາະ. ອັນຕະລາຍແຮງ. ທາງໃດ? ໂອ້ ຢູ່ພຸ້ນເນາະ. ໂອ້ ເດັກນ້ອຍອາບຫຼາຍເນາະ ຫຼາຍຄົນ. ອາດຈະຖ່າຍບໍ່ໄດ້ເນາະ ເດັກນ້ອຍກຳລັງປະເປືອຍຢູ່. ໂອ້ ນີ້ກໍມາຮອດທາງໃຫຍ່ແລ້ວພີ່ນ້ອງເນາະ ທາງປູຢາງນີ້. ອຸ້ຍ ຄັກອີ່ຫຼີເນາະ ຜູ້ສາວກໍງາມ. ອິງ ຖ່າຍນຶກເດ້. ໂອ້ ຢາກກິນໝາກທັນເດ້ ໝາກກະທັນ. ບໍ່ມີ. ບໍ່ມີນະ ມີແຕ່ຫົວໃຈນ້ອງອິງ. ຍ່າງຊ້າໆໄດ້ບໍ່ລະເນາະ? ອ້າຍນຶກເມື່ອຍແລ້ວ ແລ່ນນຳ ແລ່ນນຳນ້ອງອິງ. ອິງ ອິງ ອັນ ດຽວ ນ້ອງເລີກອັນກັບແຟນໄດ້ດົນແລ້ວບໍ່? ດົນແລ້ວ. ດົນແລ້ວນະ ຈັກປີແລ້ວ? ປີປາຍ. ປີປາຍແລ້ວ. ອໍ ສາວແມ່ຮ້າງ 17 ປີເນາະ. ນີ້ບ່ອນອາບນ້ຳພີ່ນ້ອງເນາະ. ໃຫ້ມາເບິ່ງນ້ອງອິງຊັກເຄື່ອງກ່ອນເນາະ ແບບຊັກເຄື່ອງຢູ່ນ້ຳກອກເນາະ ແບບຊັກແບບທຳມະຊາດ ທຳມະຊາດພີ່ນ້ອງເນາະ. ນີ້ ໂອ້ ໝັ່ນຂະຫຍັນເກັ່ງເນາະ. ໄປໄຮ່ໄປສວນມາກະອັນນັ້ນເນາະ ມາອາບນ້ຳ ຈັກໜ້ອຍກະໄປຫາຜູ້ບ່າວແມ່ນບໍ່? ມີຜູ້ບ່າວໃໝ່ແລ້ວບໍ່ ອິງ? ບໍ່ມີເທື່ອ. ປາດໂທ້ ໂສດມາໄດ້ 2 ປີ ປີປາຍເນາະ ແມ່ນບໍ່? ຕັ້ງແຕ່ເລີກກັບແຟນແມ່ນບໍ່? ເລີກກັບຜົວເນາະ ແມ່ນບໍ່? ປາດ ຜິວພັນດີເດ້ເນາະ ນ້ອງອິງເນາະ ຜິວຂາວເນາະ. ໂອ້ ຜິວຕະຫຼອດໃນເບິ່ງນີ້ນະ ແມ່ນບໍ່? ເບິ່ງແມ່ເຄື່ອງເນາະ ມັນ ຊ່ວງນີ້ເປັນຊ່ວງອັນນັ້ນນະ ຝົນ ລະດູຝົນພີ່ນ້ອງເນາະ ກໍເລີຍຂີ້ຕົມຫຼາຍ. ອິງ ມື້ນີ້ໄປໄຮ່ໃຜ? ປາແຊວ. ຈັກຄົນ ຄົນງານນະ? ຮະ ຈັກຄົນ? 13 ຕິ. 13 ຄົນ. ແລ້ວບໍ່? ແລ້ວບໍ່? ສຳເລັດບໍ່? ບໍ່ແລ້ວຊ້ຳ. ບັນຍາກາດເນາະ ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ນ້ອງອິງເປັນຄົນເຂີນໆ ອາຍໆ ຈັກໜ້ອຍແດ່ເນາະ. ຕອນນີ້ຜູ້ບ່າວໄທ ຜູ້ບ່າວລາວ ອາເມລິກາ ຫວຽດນາມ ຈີນ ກຳລັງຮັບເບິ່ງຮັບຊົມຢູ່ໃດ໋. ຍິ້ມງາມໆ ແດ່ໃດ໋ ນ້ອງອິງເນາະ. ຕອນນີ້ຄືຍັງບໍ່ທັນມີຜູ້ບ່າວເທື່ອແມ່ນບໍ່? ບໍ່ມີ. ໂອ້ ໂສດຈັກເປີເຊັນ? 1000 ເປີເຊັນ. 100 ເປີເຊັນແມ່ນບໍ່? ໂອເຄ ອ້າຍຖາມໄດ້ບໍ່? ເຫດຜົນທີ່ແບບເລີກກັບແຟນຫັ້ນນະ ບອກໄດ້ບໍ່? ໄດ້. ບອກມາເບິ່ງດູ ເປັນຫຍັງຄືວ່າເລີກກັນນະ? ມັກເລາະຫຼາຍ. ອໍ ໃຜເລາະ? ໃຜເລາະຫຼາຍ? ນ້ອງອິງບໍ່? ອິງບໍ່ເລາະຫຼາຍ? ບໍ່. ຜູ້ບ່າວ ແຟນແມ່ນບໍ່? ຜົວເນາະ. ແລ້ວຢູ່ນຳກັນໄດ້ຈັກເດືອນຈັກປີຊັ້ນນະ? ເດືອນປາຍ. ຮະ? ຢູ່ນຳກັນໄດ້ເດືອນປາຍຊື່ໆ ແລ້ວເລີກກັນ. ອໍ ຊັ້ນກະຍັງເປັນຜູ້ສາວ ບໍ່ແມ່ນແມ່ຮ້າງເນາະ. ເປັນແມ່ຮ້າງກໍໄດ້ເນາະ ເພາະວ່າຜົວກໍໄດ້ມາຢູ່ນຳແລ້ວແມ່ນບໍ່? ແລ້ວບໍ່ທັນແຕ່ງງານບໍ່? ບໍ່. ບໍ່ໄດ້ແຕ່ງງານເທື່ອເນາະ. ແລ້ວອັນເຮັດ ມີແຕ່ເຮັດແຕ່ຮີດບໍ່? ໂດຍ. ກໍບໍ່ໄດ້ແຕ່ງງານເທື່ອ. ຜູ້ບ່າວເນາະ ທາງລາວ ຫຼືວ່າທາງຝັ່ງໄທເນາະ ໃຜສົນໃຈກໍທັກມາໄດ້ເດີເນາະ. ດຽວບັດນັ້ນບ່າວນຶກຈະຂໍເຟສ ຂໍເບີ ຂໍລາຍນ້ອງອິງເນາະ. ມີບໍ່? ມີເຟສບໍ່? ມີເຟສ ມີລາຍໄອດີ ເອົາມາໂລດເນາະ ເຜື່ອມີບ່າວສົນໃຈເນາະ. ໂທລະສັບນ້ອງອິງເດ້. ບໍ່ດີ. ຮະ? ປວດແລ້ວ. ປວດແລ້ວ ບໍ່ດີແລ້ວ. ເປັນຫຍັງ? ຕົກແຕກ. ມືດຈໍ. ຮະ? ໜ້າຈໍແຕກ. ປາໂທ້ ເຮັດຈັ່ງໃດລະບັດນີ້? ຜູ້ບ່າວແຊັດຫາເຮັດຈັ່ງໃດລະບັດນີ້? ໂອ້ ຜູ້ບ່າວຄັນສົນໃຈກໍມີແຕ່ມາຫາແບບສົດໆເລີຍເນາະ. ບໍ່ໄດ້ແຊັດ ບໍ່ໄດ້ອັນນັ້ນເນາະ ໄດ້ສົນທະນາ. ໄປໄຮ່ມື້ນີ້ເມື່ອຍບໍ່? ອິງ ຮະ? ຮະ? ທຳມະດາ ທຳມະດາ. ທຳອິດອ້າຍຄິດວ່ານ້ອງອາຍຸແຄ່ 13 14 ປີນະ ເພາະວ່າເບິ່ງແລ້ວຜູ້ນ້ອຍຢູ່ເດ້. ເຫດຜົນທີ່ແບບເລີກກັບແຟນນັ້ນແບບບໍ່ເຂົ້າໃຈກັນບໍ? ແບບມັກຜູ້ບ່າວມັກເລາະໄປຫາແບບໄປຫຼິ້ນຄົນໃໝ່ບໍ? ອໍ ໄປເລາະລົມຄົນໃໝ່ແມ່ນບໍ? ອໍ ແລ້ວໃຜບອກເລີກຊັ້ນນະ? ລາວບອກເລີກນ້ອງ ຫຼືວ່ານ້ອງບອກເລີກລາວ? ລາວບອກເລີກນ້ອງ. ອໍ ໄປຫຼິ້ນອັນຜູ້ສາວເນາະ ຜູ້ບ່າວ ນ້ອງອິງເນາະ ໄປຫຼິ້ນຜູ້ສາວແລ້ວບັດນີ້ຍັງມາບອກເລີກອັນນ້ອງອີກເນາະ. ເພິ່ນຄືວ່າໃຈດຳແທ້. ແລ້ວຕອນນັ້ນນ້ອງໄຫ້ຈັກຄືນ? ນ້ອງບໍ່ໄຫ້. ບໍ່ໄຫ້? ໂອ້ ບໍ່ເສຍດາຍເລີຍ ຄົນມັກເລາະມັກທ່ຽວເນາະ. ໂດຍ ມັກເລາະມັກທ່ຽວ ມັກກິນມັກອັນນັ້ນເນາະ. ທຳໃຈເນາະ ທຳໃຈໄດ້ແລ້ວບໍ່? ປີປາຍແລ້ວແມ່ນບໍ່ ຕັ້ງແຕ່ເລີກກັນນະ? ໂດຍ. ປຶດ ໂທ້ໆ ແຕ່ວ່າຮັກກັນຫັ້ນ ແບບຕອນຄົບກັນທຳອິດຫັ້ນນະ ແບບຮູ້ຈັກກັນຫັ້ນນະ ໄດ້ຈັກເດືອນແລ້ວ? ຮອດປີບໍ່? ປີປາຍ. ປີປາຍເນາະ ແບບຮູ້ຈັກກັນເນາະ. ແລ້ວບັດນີ້ເຮັດຮີດມາເອົາກັນ ມາຢູ່ນຳກັນແມ່ນມີແຕ່ເດືອນປາຍແມ່ນບໍ່? ໂດຍ. ເຮັດຮີດແລ້ວກະຢູ່ນຳກັນເດືອນປາຍນີ້ກະເລີກກັນແມ່ນບໍ່? ໂດຍ. ເລີກກັບຜົວເນາະ. ຜົວຫຼືວ່າແຟນເນາະ. ໂອ້ ເຄື່ອງຫຼາຍເດ້. ບໍ່ແມ່ນເຄື່ອງອັນຜູ້ບ່າວໄດ້ບໍ່? ບໍ່ ບໍ່ແມ່ນ. ແລ້ວຄອບຄົວນ້ອງມີຈັກຄົນ? ອ້າຍເອື້ອຍນ້ອງ ພໍ່ແມ່ ມີຈັກຄົນຢູ່ນຳກັນນະ ຄອບຄົວນ້ອງນະ? ເຈັດຄົນກັບນ້ອງເຂີຍ. ຮະ? ເຈັດຄົນກັບນ້ອງ. ເຈັດຄົນ. ອໍ ຊັ້ນກໍຫົກຄົນແມ່ນບໍ່? ແຕ່ວ່າເຈັດກັບອັນນ້ອງເຂີຍແມ່ນບໍ່? ອໍ ຊັ້ນນ້ອງກໍມີນ້ອງສາວແມ່ນບໍ່? ໂດຍ. ອໍ ນ້ອງສາວອາຍຸຈັກປີ? 16. 16 ປີ. ອໍ ເອົາຜົວແລ້ວແມ່ນບໍ່? ໂດຍ. ນ້ອງກໍເອີ້ນນ້ອງເຂີຍເນາະ. ຄອບຄົວຂອງນ້ອງອິງ ສະມາຊິກໃນຄອບຄົວມີເຈັດຄົນພີ່ນ້ອງເນາະ. ຫົກຄົນ ແຕ່ວ່າເຈັດກັບອັນນ້ອງເຂີຍຫັ້ນເນາະ. ນ້ອງເຂີຍແມ່ນເອົາຄົນໄທບ້ານໃດ? ສະແມດ. ສະແມດ. ໂອ້ ຂຶ້ນໄປທາງດອຍອີກພີ່ນ້ອງເນາະ ຂຶ້ນໄປ ອູ້ ສະຫວັນຊັນຟ້າພຸ້ນແຫຼະພີ່ນ້ອງເນາະ ໄກແຮງເນາະ. ຂຶ້ນ ບ່າວລຶກກໍເຄີຍໄປແລ້ວສະແມດພີ່ນ້ອງເນາະ. ມີສະແມດນ້ອຍ ສະແມດໃຫຍ່ ສະແມດນ້ອຍເນາະ. ຕັ້ງແຕ່ນ້ອງເລີກກັບແຟນ ນ້ອງກໍບໍ່ເຄີຍມີແຟນແມ່ນບໍ່? ບໍ່. ໂອ້ ມັນເຈັບ ຍັງເຈັບໃຈຢູ່ເນາະ ແມ່ນບໍ່? ຢ້ານຖືກຖິ້ມອີກແມ່ນບໍ່? ຢ້ານຖືກຖິ້ມອີກພີ່ນ້ອງເນາະ ຢ້ານຖືກຕົວະອີກ. ຊັ້ນຕອນແລກໆກັນກະດີບໍ່? ດີ ດີແມ່ນບໍ່? ນ້ອງກະດີ ລາວກະດີແມ່ນບໍ່? ພໍໄດ້ເຮັດຮີດມາຢູ່ນຳກັນແລ້ວ ເປັນຫຍັງເບື່ອກັນບໍ່ ຫຼືວ່າຈັ່ງໃດເນາະ? ບໍ່ຮູ້ນຳລາວເນາະ. ໂອ້ ລາວມັກໄປລົມຜູ້ສາວຫຼາຍແມ່ນບໍ່? ຕອນນ້ອງເຈັບນຳລາວກໍບໍ່ເບິ່ງ. ປ້າ ຕອນນ້ອງປ່ວຍນ້ອງເຈັບ ລາວບໍ່ມາເບິ່ງ? ບໍ່. ປ້າ ໃຈດຳແທ້. ອໍ ລາວໄປໄຊຍະ ລາວໄປຊື້ໂທລະສັບໃໝ່ຊິ. ອໍ ຜູ້ໃດໄປຊື້ໂທລະສັບໃໝ່? ຜົວ. ອໍ ຜົວໄປຊື້ໂທລະສັບໃໝ່ ອັນຊ່ວງຕອນນ້ອງອິງເຈັບແມ່ນບໍ່? ໂດຍ. ອໍ ຊື້ໂທລະສັບໃໝ່ ບໍ່ແມ່ນຊື້ໂທລະສັບໃໝ່ໃຫ້ຜູ້ສາວໃໝ່ອີກບໍ່? ບໍ່ຮູ້. ບໍ່ຮູ້. ທຳມະດາກໍເອົາເງິນມາປິ່ນປົວນ້ອງເນາະ ຕອນນ້ອງບໍ່ສະບາຍເນາະ. ແຕ່ອັນນີ້ແມ່ນທັງໆຍັງເປັນຜົວເມຍກັນຢູ່ເນາະ ກໍຍັງບໍ່ມາເບິ່ງກັນແມ່ນບໍ່? ໂດຍ. ອໍ ມີແຕ່ອີ່ແມ່ກັບພໍ່ເຖົ້າເບິ່ງ. ອໍ ມີແຕ່ນ້ອງສາວກັບພໍ່ເຖົ້າແມ່ນບໍ່? ພໍ່ແມ່ແມ່ນບໍ່? ອໍ ແລ້ວກໍສູ້ຕໍ່ໄປເດີ. ບໍ່ຕ້ອງຄິດຫຼາຍ ໃຫ້ມັນ ເລື່ອງມັນເກົ່າກໍໃຫ້ມັນຜ່ານໆໄປ. ປີປາຍແລ້ວກໍ ໂອ້ ພໍທຳໃຈໄດ້ແລ້ວແຫຼະເນາະ ແມ່ນບໍ່? ໂດຍ. ຜ່ານໄປດົນແລ້ວແຫຼະ ບໍ່ຕ້ອງຄິດຫຼາຍ ເຮົາເລີ່ມໃໝ່ໄດ້ເດີ. ແມ່ຮ້າງກໍບໍ່ໄດ້ມີແຕ່ເຮົາເດ້ ມີຫຼາຍຄົນຢູ່ໃນໃບໂລກນີ້ນະ ມີເປັນ ໂອ້ ເປັນພັນເປັນລ້ານຄົນພຸ້ນແຫຼະ. ເປັນພັນເປັນໝື່ນເປັນແສນເປັນລ້ານຄົນພຸ້ນແຫຼະ ຢູ່ໃນໂລກນີ້ເນາະ. ບໍ່ຕ້ອງນ້ອຍໃຈ ເຮົາເປັນແມ່ຮ້າງ ອາຍຸເຮົາຍັງນ້ອຍຢູ່ ກະເລີ່ມໃໝ່ໄດ້ນະເນາະ. ກັບຜູ້ບ່າວຄົນໃໝ່ເນາະ. ນ້ອງອິງ ພຸ່ນນ້ອຍໆຢູ່ພີ່ນ້ອງເນາະ. ນ້ອງໜັກຈັກກິໂລ? ຂໍອະນຸຍາດຖາມເດີ. ຮະ? 45 ອໍ 45 ໂລເນາະ. ລວງສູງເດ້ ຈັກແມັດ? ແມັດເທົ່າໃດ? ແມັດ 50 ແມັດ 50 ເນາະ. ເປັນອັນບໍ່ສູງປານໃດເນາະ. ນ້ອງອິງ ແຕ່ວ່າເປັນຄົນໜ້າຮັກ ສົດໃສເນາະ. ແລ້ວມື້ນີ້ພໍ່ແມ່ໄປຫຍັງ? ພໍ່ໄປສີດຢາເຂົ້າບໍ່ແພງ. ອໍ ໄປໄຮ່ເຂົ້າແລ້ວເນາະ ແມ່ນບໍ່? ພໍ່ໄປໄຮ່ເຂົ້າ ແມ່ເດ້? ອໍ ແມ່ຢູ່ເຮືອນແມ່ນບໍ່? ອໍ ອາບແບບທຳມະຊາດພີ່ນ້ອງເນາະ ທຳມະຊາດ ທຳມະຊາດແທ້ໆ ເຫັນບໍ່? ນີ້ເຫັນບໍ່? ແບບຢູ່ໃນຊົນນະບົດລາວກະຫຼາຍເນາະ ປະມານ 40 ຫຼືວ່າ 50% ນີ້ແບບຍັງອາບແບບທຳມະຊາດ ອາບຢູ່ແບບນອກ ບໍ່ໄດ້ອາບຢູ່ໃນເຮືອນຫັ້ນນະ. ຈັ່ງຊີ້ເນາະ. ແລ້ວກະນີ້ ບ່າວນຶກຂໍອະນຸຍາດເນາະ ຖ່າຍ ອັນນີ້ຈະເປັນຮົ້ວ ແຕ່ວ່າເພິ່ນອາບນ້ຳແລ້ວກະເພິ່ນຊັກເຄື່ອງ ເພິ່ນກໍຈະຕາກເຄື່ອງແຄມນີ້ແຫຼະພີ່ນ້ອງເນາະ. ນີ້ ນ້ອງກະນຸ່ງເຄື່ອງອາບເລີຍເນາະ. ເປັນແບບທຳມະຊາດເລີຍນະ. ຜ້າເຊັດກໍບໍ່ໄດ້ເອົາມາ ກໍໄປປ່ຽນຢູ່ເຮືອນເອົາເນາະ. ນີ້ບ່ອນນ້ຳກອກນີ້ກໍຕິດກັບອັນປ່າໄມ້ ເປັນທຳມະຊາດງາມແຮງພີ່ນ້ອງເນາະ ວິວທິວທັດງາມແຮງເນາະ. ກະເສັ້ນທາງກໍເປັນເສັ້ນທາງປູຢາງລາດຢາງແລ້ວ. ນີ້ ນ້ອງອິງ ໂອ້ ໜ້າຮັກສົດໃສພີ່ນ້ອງເນາະ. ບັງເອີນຊື່ໆ ມື້ນີ້ນະ ບັງເອີນເຈີໃສ່ນ້ອງເນາະ ຄິດວ່າຜູ້ສາວຖາມວ່າ ນ້ອງເປັນແມ່ຮ້າງວ່າຊັ້ນເນາະ ແມ່ຮ້າງນ້ອຍເນາະ. ມື້ແລງນີ້ຊິເຮັດຫຍັງກິນນີ້ນະ ອິງ? ບໍ່ຮູ້. ຖ້າມີຜູ້ບ່າວສົນໃຈ ຮັກມັກນ້ອງນີ້ ນ້ອງສົນໃຈຢູ່ບໍ່? ມັກຢູ່ບໍ່? ຮະ? ມັກຢູ່. ຄະແນນເພິ່ນທັກມາຫານ້ອງແມ່ນບໍ່? ເນາະ. ເອົາ ສີຟັນສີແຂ້ວ ໃຫ້ຫອມໆ ນ້ອງອິງ ໜ້າຮັກສົດໃສ. ຢູ່ບ້ານເຮົານີ້ ອາຊີບຫຼັກໆເພິ່ນເຮັດຫຍັງ? ໄຮ່ ເຮັດໄຮ່ ປູກແມ່ນຫຍັງ? ປູກສາລີ ໝາກເດືອຍ ເຂົ້າ. ປູກສາລີ ໝາກເດືອຍ ເຂົ້າ ມັນຕົ້ນແດ່ແມ່ນບໍ່? ໂດຍ. ມັນສຳປະຫຼັງພີ່ນ້ອງເນາະ. ນ້ອງເດ້ ນ້ອງອິງເດ້ ນ້ອງອິງເຮັດໄຮ່ປູກຫຍັງ? ໝາກເດືອຍ ສາລີ ເຂົ້າ. ໝາກເດືອຍ ສາລີ ເຂົ້າ. ມັນເຮັດກວ້າງບໍ່? ກວ້າງຢູ່. ຮະ? ສາມບ່ອນພຸ້ນນະ. ປ້າ ມີໄຮ່ສາມບ່ອນພຸ້ນພີ່ນ້ອງເນາະ. ສຸດຍອດ ສຸດຍອດເນາະ. ນ້ອງອິງບໍ່ຕ້ອງອາບຫຼາຍກໍໄດ້ ຜິວຂາວແລ້ວ. ໂອເຄ ນ້ອງອິງອາບນ້ຳແລ້ວລະບໍ່? ອາບທັງເສື້ອທັງໂສ້ງແລ້ວພີ່ນ້ອງເນາະ. ຊັກເຄື່ອງແລ້ວກໍອາບນ້ຳຫັ້ນພີ່ນ້ອງເນາະ. ກໍແລ້ວແລ້ວເນາະ ມີແຕ່ຈັກໜ້ອຍກໍໄປປ່ຽນເຄື່ອງຢູ່ພຸ້ນເອົາເນາະ. ໂອ້ຍ ໜັກພໍສົມຄວນໃດ໋. ບໍ່ໂທຫານ້ອງສາວມາຫິ້ວເຄື່ອງຊ່ວຍບໍ່? ຮະ? ບໍ່. ໜັກບໍ່? ຄ່ອຍໆເດີ ກໍພັກໄປເດີ. ອ້າຍນຶກກໍບໍ່ຮູ້ຊິຫິ້ວຊ່ວຍເດ້ ຈັບກ້ອງຢູ່ນີ້ນະ. ເຢັນດີບໍ່ອາບນ້ຳນະ? ເຢັນ ເຢັນ ຊື່ນໃຈວ່າຊັ້ນເນາະ. ແມ່ແລງນີ້ໄປຫາຜູ້ບ່າວທາງໃດ? ບໍ່ ບໍ່ໄດ້ໄປ. ເຮັດຫຍັງຊັ້ນ? ນອນ ນອນ ນອນ. ບໍ່ກິນເຫຼົ້າກິນເບຍບໍ່? ບໍ່ ບໍ່ມີເງິນ ບໍ່ມີເງິນວ່າຊັ້ນ. ອັນນີ້ມັນທາງໄປໃສນີ້ອິງ? ທາງໄປໄຮ່ແມ່ນບໍ່? ໄປໄຮ່ໄປສວນແມ່ນບໍ່? ສາວແມ່ຮ້າງນ້ອຍ 17 ປີເນາະ ນ້ອງອິງເນາະ ໜ້າຮັກສົດໃສເນາະ. ແຟນບໍ່ໃສ່ໃຈ ພັກກໍໄດ້ ອິງ ມັນເມື່ອຍກໍພັກໄປກໍໄດ້. ພັກມື້ໜຶ່ງກ່ອນ ລົມກັນຈັກໜ້ອຍແລ້ວເນາະ. ຕອນທຳອິດ ຕອນເຮົາເລີກກັນທຳອິດນັ້ນເຈັບໃຈບໍ່? ເຈັບແຮງບໍ່? ທຳມະດາ ທຳມະດາ. ທຳມະດາວ່າຊັ້ນ ຍັງມີທຳມະດາອີກຢູ່. ເຊົາເມື່ອຍດີໆແລ້ວກະ ເອົາ ໄປຕໍ່. ນີ້ທາງເຮົາມາເມື່ອກີ້ເນາະ ນີ້ ບໍ່ ບໍ່ມີຄົນຢູ່ບໍ່ນີ້? ຮະ ຮະ ມີຢູ່. ອໍ ເຮືອນແບບຍັງ ຄັກພີ່ນ້ອງເນາະ ເອົາອັນປີກໄມ້ເນາະ ເອົາໄມ້ແບບເສດເຫຼືອມາຕິດໃສ່ເນາະ ເປັນຮູບຫົວຊ້າງ ອັນນັ້ນໄປເດ້ເນາະ. ເມື່ອຍບໍ່? ຂຶ້ນພູແລ້ວເນາະ. ນ້ອງອິງ ເປັນຕາຮັກຕາແພງພີ່ນ້ອງເນາະ ສາວແມ່ຮ້າງຄົນນີ້ເນາະ. ຖ້າຜູ້ບ່າວໄທສົນໃຈນີ້ ນ້ອງສົນໃຈເຂົາບໍ່? ສົນໃຈ. ມັກບໍ່? ມັກ. ຄ່ອຍໄປກໍໄດ້ ມັນເມື່ອຍ. ນ້ອງອິງ ຍິ້ມງາມໆ. ຈັກໜ່ອຍມີຂອງຂວັນໃຫ້. ພັກຜ່ອນກ່ອນກໍໄດ້ ມັນເມື່ອຍ ມັນເມື່ອຍລະ. ພັກກ່ອນ ມັນເມື່ອຍ. ໂອ້ ໄກແຮງເນາະ ປະມານ 500-700 ແມັດພີ່ນ້ອງເນາະ. 600-800 ແມັດນີ້ແຫຼະ ຕັ້ງແຕ່ອັນເຮືອນນ້ອງມາອັນນັ້ນ ບ່ອນອາບນ້ຳເນາະ ອາບນ້ຳກອກ. ຄັນບໍ່ມີນ້ຳກອກເດ ເຮົາໄປອາບໃສ? ອາບນ້ຳສ້າງ. ອາບນ້ຳສ້າງນະ. ອໍ ນ້ອງມີນ້ຳສ້າງບໍ່ ຫຼືວ່າຂອງເຂົາ? ຂອງເຂົາ. ຂອງເຂົາເນາະ. ເຮົາໄປຂໍອາບນຳເຂົາແມ່ນບໍ່? ເອົາ. ແລ້ວນ້ຳກິນເດ ເຮົາເອົາອັນນ້ຳກອກນີ້ບໍ່ກິນນະ? ກອກ. ນ້ຳກອກເອົາໄປຕົ້ມກິນບໍ່? ໄປຊື້ນຳເຂົາຢູ່ຮ້ານເດ. ອໍ ຊື້ນ້ຳດື່ມເດເນາະ. ອໍ ຕຸກເທົ່າໃດນ້ຳດື່ມນະ? 10 ພັນ. 10 ພັນ. ອໍ ໂອ້ ໄກພີ່ນ້ອງເນາະ ແຕ່ວ່າມັນເປັນທາງລາດຢາງເດ້ເນາະ. ຕັ້ງແຕ່ຕົວເມືອງມາ ເຂົາຕ່າງມາຂາຍຢູ່ອັນ ແບບເປັນຮ້ານຂາຍອັນເຄື່ອງຍ່ອຍຫັ້ນພີ່ນ້ອງເນາະ ເປັນຂະໜົມ ເປັນນ້ຳດື່ມ ແມ່ນຫຍັງຕ່າງໆຫັ້ນແຫຼະເນາະ. ມັນກະຕັ້ງແຕ່ຕົວເມືອງມານີ້ກະປະມານ 23 24 ຫຼັກເນາະ. 23 24 ຫຼັກເນາະ ກໍຖືວ່າໄກຢູ່ພີ່ນ້ອງເນາະ. ແຕ່ເຂົາຂາຍນ້ຳດື່ມນີ້ມີແຕ່ 10 ພັນກີບ ປະມານ 14 ຫຼືວ່າ 15 ບາດໄທພີ່ນ້ອງເນາະ ນ້ຳດື່ມເນາະ. ບາງທີຄັນບໍ່ມີເງິນຊື້ນ້ຳດື່ມກະເອົານ້ຳກອກນີ້ໄປຕົ້ມກິນແມ່ນບໍ່? ໂດຍ. ເອົາໄປຕໍ່ບໍ່? ມາ ຕໍ່ເນາະ. ມາເບິ່ງຄວາມແຂງແຮງຂອງນ້ອງອິງເນາະ. ກ້າມໃຫຍ່ເດ້ເນາະ ຄົນແບບຢູ່ໃນຊົນນະບົດເນາະ ເພິ່ນແບບເຮັດວຽກໜັກຕັ້ງແຕ່ນ້ອຍພີ່ນ້ອງເນາະ. ພໍ່ແມ່ບັງຄັບໃຫ້ເຮັດວຽກໜັກຕັ້ງແຕ່ນ້ອຍໆຫັ້ນນະ. ເພິ່ນກໍເລີຍແຂງແຮງດີພີ່ນ້ອງເນາະ. ທົນທານດີເນາະ ຂອງໄທ. ໂອເຄ ບ່າວນຶກກະສົ່ງນ້ອງມາຮອດນີ້ຊື່ໆດອກ. ຢູ່ນີ້ກໍໄດ້. ດຽວບ່າວນຶກກະຊິເດີນທາງກັບກ່ອນເນາະ. ດຽວບ່າວນຶກກະຊິເດີນທາງກັບໄປເມືອງພຽງອີກພີ່ນ້ອງເນາະ. ມາສົ່ງນ້ອງຮອດນີ້ແລ້ວ ນ້ຳກອກເກົ່າເນາະ ມັນບໍ່ອອກບໍ່? ອອກໜ້ອຍໜຶ່ງ. ອອກໜ້ອຍໜຶ່ງເນາະ. ນີ້ແຫຼະພີ່ນ້ອງເນາະ ເບິ່ງນ້ອງກະຄືຊິເປັນຄົນແບບເຂັ້ມແຂງຢູ່ເນາະ. ບໍ່ຕ້ອງຄິດຫຼາຍເດີ ເລື່ອງແຟນເກົ່າເນາະ. ບໍ່ຄິດຫຼາຍຕິ? ບໍ່ຄິດ. ບໍ່ຄິດດອກເນາະ. ຫາຜູ້ໃໝ່ກໍໄດ້ເນາະ. ໂດຍ. ໂອເຄເນາະ ບ່າວນຶກກໍບໍ່ມີຫຍັງເອົາໃຫ້ພີ່ນ້ອງນະ. ດຽວບ່າວນຶກຈະໃຫ້ນ້ອງ ເອົາເງິນໃຫ້ນ້ອງ 50 ພັນ ເພື່ອໄປຊື້ຂະໜົມ ຫຼືວ່າເປັນຂອງກິນຫຍັງກໍແລ້ວແຕ່ນ້ອງເນາະ. ແຕ່ກະມີແຕ່ບໍ່ໃຫ້ອັນຊື້ເຫຼົ້າເບຍກິນ ມາຍຸມາຍະເດີ ຄັນມີງານຫຍັງເດີ. ເອົາ. ໂດຍ ຂອບໃຈເນາະ. ໂອ້ ໄຫວ້ຢ່າງງາມພີ່ນ້ອງເນາະ. ໂອເຄເນາະ. ດຽວບ່າວນຶກກະຊິ ໂດຍ ດຽວບ່າວນຶກກະຊິກັບກ່ອນເນາະ. ມາສົ່ງນ້ອງເຄິ່ງທາງຊື່ໆເນາະ. ໂອເຄເນາະ ບ່າວນຶກກັບນ້ອງອິງກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ໂອເຄ ສະບາຍດີ ບາຍບາຍ.